ສະບາຍດີທຸກໆທ່ານ. ກ່ຽວກັບບັນຫາການກໍ່ສ້າງໂຄງການຂອງລັດເນາະ, ກໍ່ສ້າງກິດຈະກຳອື່ນໆທີ່ເປັນຂອງພາກລັດ ຫຼື ຂອງສ່ວນລວມເນາະ, ມັກຈະມີຫາງສຽງຈົ່ມວ່າຢູ່ເລື້ອຍໆຂອງປະຊາຊົນເຮົາເນາະ, ກ່ຽວກັບບັນຫາການກໍ່ສ້າງບໍ່ໄດ້ມາດຕະຖານ, ກໍ່ສ້າງບໍ່ຖືກຕາມເຕັກນິກ ຫຼື ກໍ່ສ້າງບໍ່ເໝາະສົມກ່ຽວກັບລາຄາ ຫຼືວ່າບໍ່ເໝາະສົມກ່ຽວກັບທຶນທີ່ໄດ້ອະນຸມັດເນາະ. ກໍຖືວ່າບັນຫານີ້ກໍມີຫາງສຽງຢູ່ເລື້ອຍໆເນາະ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າຈະມາຍົກເອົາບັນຫາກ່ຽວກັບການລັກລອບການປອມແປງມາດຕະຖານເຕັກນິກກ່ຽວກັບການກໍ່ສ້າງເນາະ, ມາເວົ້າສູ່ບັນດາທ່ານໄດ້ຮັບຊົມ ໄດ້ຮັບຟັງນຳກັນເນາະ. ສະນັ້ນແລ້ວ ຢູ່ໃນປະມວນກົດໝາຍອາຍາກໍໄດ້ກຳນົດໄວ້ຢ່າງລະອຽດເນາະ, ຢູ່ໃນມາດຕາ 362 ເນາະ, ເວົ້າເລື່ອງການລົງໂທດ ແລະ ການປັບໃໝຕໍ່ກັບການລະເມີດມາດຕະຖານເຕັກນິກໃນການກໍ່ສ້າງເນາະ. ໝາຍຄວາມວ່າ ບຸກຄົນຜູ້ໃດເນາະ ຫາກໄດ້ປອມແປງ ໄດ້ລະເມີດ ເຮັດບໍ່ຖືກຕ້ອງຕາມເຕັກນິກເນາະ ໃນການກໍ່ສ້າງ ເພື່ອຫວັງຫາຜົນປະໂຫຍດອັນໃດອັນໜຶ່ງມາໃຫ້ຕົນເອງກັບພວກພ້ອງ ກັບຜູ້ລົງທຶນເນາະ ກັບເຈົ້າຂອງໂຄງການ ເພື່ອຫາຜົນປະໂຫຍດເຂົ້າໃສ່ຕົວເອງຄົນດຽວຫັ້ນແຫຼະເນາະ, ເປັນຕົ້ນວ່າການກໍ່ສ້າງ, ການສ້ອມແປງ, ການປະດັບປະດາຕົກແຕ່ງບໍ, ການຕິດຕັ້ງ ແລະ ກິດຈະການອື່ນໆຂອງລັດ, ຂອງລວມໝູ່, ຂອງສັງຄົມເນາະ. ເປັນຕົ້ນກໍແມ່ນການກໍ່ສ້າງຫົນທາງ, ການກໍ່ສ້າງຫ້ອງການຂອງພັກຂອງລັດ, ການກໍ່ສ້າງສິ່ງສາທາລະນຸປະໂພກເນາະ ຫຼືວ່າສິ່ງກໍ່ສ້າງທຸກອັນເນາະ ທີ່ວ່າໃຊ້ງົບປະມານອັນລວມ ຂອງສ່ວນລວມຫັ້ນແຫຼະເນາະ ຂອງສ່ວນລວມເຂົາ ແຕ່ວ່າບໍ່ໄດ້ສ້າງຕາມງົບປະມານທີ່ອະນຸມັດຫັ້ນ ສ້າງຫຼຸດຫັ້ນເນາະ. ຖືວ່າຖ້າຫາກວ່າຜູ້ໃດກະທຳຜິດນີ້ກໍອັນນີ້ເນາະ, ຖ້າຫາກວ່າມີຜົນເສຍຫາຍເກີນກວ່າ 5 ລ້ານກີບ ຫາ 50 ລ້ານກີບນັ້ນເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີ ຫາ 4 ປີເນາະ. ແລ້ວກໍຈະປັບໃໝແຕ່ 1 ສ່ວນຮ້ອຍຂອງມູນຄ່າເສຍຫາຍເນາະ, 1 ສ່ວນຮ້ອຍຂອງມູນຄ່າເສຍຫາຍ. ຖ້າຫາກວ່າຢູ່ໃນກໍລະນີທີ່ວ່າຄວາມເສຍຫາຍຫັ້ນເນາະ ນັບແຕ່ 50 ລ້ານກີບ ຫາ 700 ລ້ານກີບຫັ້ນເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 4 ປີ ຫາ 14 ປີເນາະ, ແລ້ວກໍຈະຖືກປັບໃໝແຕ່ ປັບໃໝ 1 ເປີເຊັນເນາະ ຂອງຄວາມເສຍຫາຍ ຂອງມູນຄ່າຄວາມເສຍຫາຍຫັ້ນ. ຍົກຕົວຢ່າງວ່າເສຍຫາຍ 700 ລ້ານກີບ ກໍເອົາ 700 ລ້ານກີບມາຕັ້ງຫັ້ນແຫຼະ 1 ເປີເຊັນຈະຖືກຈັກລ້ານເນາະ ເປັນການປັບໃໝຕົວນັ້ນເນາະ. ບາດນີ້ໃນກໍລະນີທີ່ວ່າມີການກະທຳຜິດເນາະ ຖືວ່າມີການຈັດຕັ້ງເປັນກຸ່ມເນາະ ເຈົ້າຂອງໂຄງການແດ່ ຜູ້ຮັບເໝົາກໍ່ສ້າງແດ່ ແລ້ວຜູ້ທີ່ກ່ຽວຂ້ອງອື່ນແດ່ ວ່າຊັ້ນຊະເນາະ ຜູ້ກ່ຽວຂ້ອງອື່ນແດ່ ພ້ອມກັນເຮັດເນາະ ແລ້ວກໍມີຄວາມເສຍຫາຍເກີນກວ່າ 700 ລ້ານກີບ ຫາ 2,000 ລ້ານກີບເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 14 ປີ ຫາ 20 ປີເນາະ ຫາ 20 ປີ ແລ້ວກໍຈະປັບໃໝ 1 ສ່ວນຮ້ອຍຂອງມູນຄ່າຄວາມເສຍຫາຍເຊັ່ນກັນເນາະ. ແລ້ວກໍບາດນີ້ໃນກໍລະນີທີ່ວ່າມີການກະທຳຜິດຫັ້ນນະເນາະ ຫາກວ່າຜົນເສຍຫາຍຫາກຫຼາຍເກີນກວ່າ 2,000 ລ້ານກີບ ເກີນກວ່າ 2,000 ລ້ານກີບ ຖືວ່າຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດເນາະ ຕະຫຼອດຊີວິດ ແລ້ວກໍປັບໃໝກໍ 1 ເປີເຊັນຂອງມູນຄ່າຄວາມເສຍຫາຍເນາະ. ສະນັ້ນແລ້ວໝາຍຄວາມວ່າ ມັນມີຫຼາຍຮູບແບບ ຫຼາຍລັກສະນະ ຫຼາຍເລ່ຫຼ່ຽມເນາະ ໃນການໂກງເອົາບັນຫານີ້ເນາະ. ຍົກຕົວຢ່າງວ່າ ສົມມຸດເນາະ ທີ່ວ່າຫາງສຽງຈົ່ມວ່າ ຫຼື ອັນນີ້ເປັນຂໍ້ສົມມຸດທິຖານເນາະ ທາງກົດໝາຍຊື່ໆເດີ ມັນບໍ່ແມ່ນເລື່ອງຈິງເນາະ. ສົມມຸດວ່າການສ້າງທາງ ສົມມຸດຈັ່ງຊີ້ຫັ້ນເນາະ ຕາມບົດບັນທຶກ ຫຼືວ່າຕາມງົບທີ່ສະໜອງໃຫ້ຫັ້ນ ຍົກຕົວຢ່າງວ່າ ໃຫ້ປູຢາງໜາ 10 ເຊັນຕີແມັດ ສົມມຸດວ່າເນາະ ຜູ້ຮັບເໝົາກັບຜູ້ອອກແບບຄິດໄລ່ ຜູ້ຮູ້ຮູ້ຄິດກັນໄປໃສ່ແຕ່ອັນ 7 ເຊັນຕີແມັດ ຫຼື 8 ເຊັນຕີແມັດ ສົມມຸດວ່າຊີ້ນະເນາະ. ອັນນີ້ກໍບໍ່ໄດ້ຕາມມາດຕະຖານເຕັກນິກໃນການກໍ່ສ້າງ ແລ້ວກໍງົບມັນກໍຈະໜ້ອຍລົງ ໃສ່ລົງເນາະ. ບາດນີ້ຍົກຕົວຢ່າງວ່າຄວາມກວ້າງຂອງທາງ ຍົກຕົວຢ່າງວ່າຊີ້ເນາະ 6 ແມັດ 50 ສົມມຸດວ່າເນາະ ແຕ່ວ່າໄປເຮັດ 6 ແມັດ 30 6 ແມັດ 20 ເຊັນຕີ ສົມມຸດຊີ້ ໂອ້ ໄລຍະທາງມັນຍາວໄກເນາະ ຫຼາຍກິໂລແມັດ ມັນກໍໄດ້ຫຼາຍແມັດ ເກີດມູນຄ່າຄວາມເສຍຫາຍມັນກໍສູງຂຶ້ນ ກໍຫຼາຍຂຶ້ນ ສົມມຸດວ່າຊີ້ນະເນາະ. ໃນກໍລະນີອີກ ສົມມຸດວ່າ ສົມມຸດຕິຖານອີກອັນໜຶ່ງ ຍົກຕົວຢ່າງວ່າ ການໃສ່ອັນ ຫຼອດໄຟເຍືອງທາງ ສົມມຸດ ຫຼອດໄຟຟ້າເຍືອງທາງ ກຳນົດໃສ່ວ່າ 100 ແມັດ 100 ແມັດຕົ້ນໜຶ່ງເນາະ ການສົມມຸດຕິຖານ ສົມມຸດວ່າຊີ້ນະເນາະ 100 ແມັດໃສ່ຕົ້ນໜຶ່ງ ເຈົ້າລະໄປໃສ່ 120 ແມັດຕົ້ນໜຶ່ງ ຫຼື 150 ແມັດໃສ່ຕົ້ນໜຶ່ງຊີ້ ມັນກະກິນໄປແລ້ວ ມັນກະບໍ່ຖືກຕາມມາດຕະຖານເຕັກນິກແລ້ວ ບໍ່ຖືກຕາມແບບການກໍ່ສ້າງແລ້ວເນາະ. ຫຼືວ່າການກໍ່ສ້າງໂຄງການຂອງລັດ ສ້າງຂົວ ສ້າງຫຍັງຕ່າງໆຫັ້ນແຫຼະ ສົມມຸດວ່າເນາະ ສົມມຸດຕິຖານ ສົມມຸດນີ້ເນາະ ນີ້ເນາະ ຢູ່ໃນບົດໂຄງການ ບົດວິພາກໂຄງການ ຂຽນວ່າໃຊ້ວັດສະດຸທີ່ມີຄຸນນະພາບສູງ ສົມມຸດວ່າເນາະ ລາຄາມັນກໍສູງເດ້ ບັດສ້າງຕົວຈິງໄປເອົາວັດສະດຸທີ່ມີມູນຄ່າຕ່ຳເນາະ ແລ້ວກໍບໍ່ໄດ້ຕາມເກນກຳນົດຫັ້ນເນາະ ມູນຄ່າມັນກໍຫຼຸດລົງ ເຮັດໃຫ້ຜົນເສຍຫາຍກໍເກີດຂຶ້ນ. ອັນນີ້ແຫຼະເນາະ ເອີ້ນວ່າແມ່ນການກໍ່ສ້າງບໍ່ໄດ້ຕາມມາດຕະຖານເຕັກນິກ ຫຼືວ່າການປອມແປງເຕັກນິກການກໍ່ສ້າງເນາະ ຖືວ່າຈະໄດ້ຮັບໂທດຄືແນວນັ້ນເນາະ. ສະນັ້ນແລ້ວ ຖືວ່າຈະທວນຄືນອີກເທື່ອໜຶ່ງເນາະ ໝາຍຄວາມວ່າ ແຕ່ລະຜົນເສຍຫາຍເນາະ ມູນຄ່າ 5 ລ້ານກີບ ຫາອັນ 50 ລ້ານກີບນະເນາະ ຖືວ່າຖືກໂທດຕັດອິດສະຫຼະພາບແຕ່ 1 ປີ ຫາ 4 ປີເນາະ ແລ້ວກໍມູນຄ່າແຕ່ 50 ລ້ານກີບ ຫາ 700 ລ້ານກີບຫັ້ນເນາະ ກໍຖືວ່າຈະລົງໂທດຕັດອິດສະຫຼະພາບແຕ່ 4 ປີ ຫາ 14 ປີເນາະ ແລ້ວກໍມູນຄ່າຄວາມເສຍຫາຍແຕ່ 700 ລ້ານກີບ ຫາ 2,000 ລ້ານກີບເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 14 ປີ ຫາ 20 ປີເນາະ. ແລ້ວກໍຖ້າຫາກວ່າມູນຄ່າເສຍຫາຍຫຼາຍເກີນກວ່າ 2,000 ລ້ານກີບຂຶ້ນເມືອເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດເນາະ ຕະຫຼອດຊີວິດ ຈະບໍ່ມີປະຫານຊີວິດເນາະ ຢູ່ລາວເນາະ ກ່ຽວກັບໂທດຕົວນີ້ເນາະ. ແລ້ວກໍການປັບໃໝຫັ້ນນະ ຖືວ່າທຸກໆຂັ້ນຕອນເນາະ ຖືວ່າຈະປັບໃໝ 1% ຂອງມູນຄ່າຄວາມເສຍຫາຍເນາະ. ນັ້ນຖືວ່າກ່ຽວກັບຜູ້ທີ່ລະເມີດເນາະ ມາດຕະຖານເຕັກນິກ ແລະ ປອມແປງເຕັກນິກການກໍ່ສ້າງ ຖືວ່າຈະໄດ້ຮັບໂທດ. ບາດນີ້ຈະພາມາເບິ່ງອີກ ອັນນ່າ ກໍລະນີໜຶ່ງອີກເນາະ ກໍລະນີກ່ຽວກັບການໂກງການປະມູນເນາະ ການໂກງການປະມູນ ຫຼື ການສຳປະທານເນາະ ຫຼື ການສຳປະທານເນາະ. ບັນຫານີ້ກໍຫາກມີຫາງສຽງຢູ່ເນາະ ມີຫາງສຽງຢູ່ ແຕ່ວ່າຈະມີຄວາມຈິງຫຼືບໍ່ມີ ອັນ ມັນກໍ ເຮົາກໍບໍ່ເຫັນ ບໍ່ເຄີຍເຫັນເນາະ ທີ່ວ່າພາກລັດເຮົາອອກມາດຳເນີນຄະດີກ່ຽວກັບບັນຫານີ້ເນາະ ພຽງແຕ່ເປັນຫາງສຽງທາງນອກ ຊິໂຈມຮືຮາໃນສະພາກາເຟ ສະພາວົງເຫຼົ້າຊື່ໆເນາະ ວ່າການປະມູນໂຄງການນີ້ໂຄງການນັ້ນ ເຈົ້າຂອງໂຄງການລະເອື້ອເຟື້ອເຜື່ອແຜ່ໃຫ້ ຫຼືວ່າອຳນວຍຄວາມສະດວກໃຫ້ພວກພ້ອງເນາະ ຍາດຕິພີ່ນ້ອງ ຫຼື ພັກພວກຕົນເອງເນາະ ໃນການສຳປະທານສະຖານທີ່ຕ່າງໆກໍຄືກັນ ຍົກຕົວຢ່າງຊີ້ເນາະ. ສະນັ້ນແລ້ວ ຢູ່ໃນບັນຫານີ້ກໍໄດ້ກຳນົດໄວ້ຢູ່ໃນມາດຕາ 363 ຂອງປະມວນກົດໝາຍອາຍາເນາະ ວ່າດ້ວຍການໂກງການປະມູນ ຫຼື ການສຳປະທານເນາະ. ຢູ່ໃນນີ້ເພິ່ນວ່າ ການປະມູນ ຫຼື ການສຳປະທານເນາະ ໂດຍການຕົກລົງລະຫວ່າງພະນັກງານລັດກັບພະນັກງານຮັບເໝົາເນາະ ແລະ ຜູ້ອື່ນທີ່ກ່ຽວຂ້ອງ ເພື່ອສ້າງເງື່ອນໄຂຊະນະການປະມູນເນາະ ແລະ ການສຳປະທານຂອງກິດຈະການໃດໜຶ່ງຂອງລັດເນາະ ເພື່ອຫາຜົນປະໂຫຍດໃຫ້ຕົນເອງເນາະ ເຊິ່ງສ້າງຄວາມເສຍຫາຍແກ່ລັດ ແກ່ສັງຄົມ ຫຼື ແກ່ພົນລະເມືອງອື່ນຫັ້ນເນາະ. ຖ້າຫາກວ່າຜົນເສຍຫາຍໂຕນີ້ຫັ້ນເນາະ ຫາກວ່າຢູ່ໃນເກີນກວ່າ 5 ລ້ານກີບ ຫາ 50 ລ້ານກີບ ໂຕນີ້ກໍຈະລົງໂທດຕັດອິດສະຫຼະພາບແຕ່ 1 ປີ ຫາ 4 ປີເຊັ່ນດຽວກັນເນາະ. ການປັບໃໝກໍ 1% ຂອງມູນຄ່າເສຍຫາຍເນາະ. ບາດນີ້ກໍລະນີການກະທຳຜິດເປັນອາຈີນແດ່ເນາະ ກໍມູນຄ່າການເສຍຫາຍຫັ້ນ 50 ລ້ານກີບ ຫາ 700 ລ້ານກີບ ກໍຈະຖືກລົງໂທດຕັດອິດສະຫຼະພາບແຕ່ 4 ປີ ຫາ 14 ປີເຊັ່ນກັນເນາະ. ການປັບໃໝກໍ 1% ຂອງມູນຄ່າຄວາມເສຍຫາຍ. ບາດນີ້ກໍລະນີທີ່ວ່າມີການກະທຳຜິດເນາະ ເປັນອາຈີນອີກເນາະ ແຕ່ວ່າມີຜົນເສຍຫາຍຫຼວງຫຼາຍເນາະ ມີການຈັດຕັ້ງເປັນກຸ່ມຕື່ມ ຜົນເສຍຫາຍມັນເກີນກວ່າ 700 ລ້ານກີບ ຫາ 2,000 ລ້ານກີບ ກໍຈະຖືກລົງໂທດຕັດອິດສະຫຼະພາບ 14 ປີ ຫາ 20 ປີເຊັ່ນດຽວກັນເນາະ. ການປັບໃໝກໍ 1%. ບາດນີ້ຜົນເສຍຫາຍຫາກເກີນກວ່າ 2,000 ລ້ານກີບເນາະ ຂຶ້ນເມືອຫັ້ນເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດເນາະ ແລະ ກໍຖືກປັບໃໝ 1% ຂອງມູນຄ່າຄວາມເສຍຫາຍເນາະ. ໂຕນີ້ກໍເຊັ່ນດຽວກັນເນາະ ບັນຫາການປະມູນໂຄງການຂອງລັດທີ່ມີຫຼວງຫຼາຍເນາະ ແຕ່ລະປີ ໂຄງການກໍ່ສ້າງກິດຈະກຳຂອງລັດ ຫຼືວ່າການສຳປະທານສະຖານທີ່ຕ່າງໆເນາະ ສຳປະທານທີ່ດິນ ສຳປະທານແຫຼ່ງທ່ອງທ່ຽວ ແລະ ການສຳປະທານອື່ນໆນັ້ນແຫຼະເນາະ. ໝາຍຄວາມວ່ານີ້ນະ ຖ້າຫາກວ່າພະນັກງານທີ່ກ່ຽວຂ້ອງຜູ້ໃດຫັ້ນນະເນາະ ຫາກວ່າອຳນວຍຄວາມສະດວກເນາະ ເພື່ອໃຫ້ພວກພ້ອງຕົວເອງ ໃຫ້ຍາດຕິພີ່ນ້ອງ ໃຫ້ໝູ່ຄູ່ເພື່ອນຝູງຕົວເອງເນາະ ທີ່ວ່າຊະນະໃນການປະມູນ ຫຼືວ່າຊະນະໃນການສຳປະທານເນາະ ທັງໆທີ່ວ່າມັນບໍ່ມີເງື່ອນໄຂພຽງພໍທີ່ສຳປະທານ ແຕ່ວ່າຕົວເອງສ້າງເງື່ອນໄຂໃຫ້ເຂົາເຈົ້າໄດ້ຮັບການຊະນະການປະມູນຫັ້ນ ຫຼືວ່າໄດ້ຮັບຊະນະການສຳປະທານຕ່າງໆຫັ້ນເນາະ ແລ້ວກະໄລຍະຄວາມເສຍຫາຍມັນກະ ເປັນໄປຕາມລະດັບມັນເນາະ ຄືຂ້າພະເຈົ້າໄດ້ຍົກຂຶ້ນເມື່ອກີ້ຫັ້ນເນາະ. ສະນັ້ນແລ້ວ ຈະສະຫຼຸບໃຫ້ຟັງອີກບາດໜຶ່ງ ຄືຜົນເສຍຫາຍເກີນກວ່າ 5 ລ້ານກີບ ຫາ 50 ລ້ານກີບຫັ້ນນະເນາະ ກໍຖືວ່າລົງໂທດຕັດອິດສະຫຼະພາບແຕ່ 1 ປີ ຫາ 4 ປີ ແລ້ວກໍຜົນເສຍຫາຍແຕ່ 50 ລ້ານກີບ ຫາ 700 ລ້ານກີບເນາະ ກໍຖືວ່າລົງໂທດຕັດອິດສະຫຼະພາບແຕ່ 4 ປີ ຫາ 14 ປີ ແລ້ວກໍຜົນເສຍຫາຍແຕ່ 700 ລ້ານກີບ ຫາ 2,000 ລ້ານກີບ ກໍຖືວ່າລົງໂທດຕັດອິດສະຫຼະພາບແຕ່ 14 ປີ ຫາ 20 ປີເນາະ. ຖ້າຫາກວ່າຜົນເສຍຫາຍຫຼາຍເກີນກວ່າ 2,000 ລ້ານກີບຂຶ້ນເມືອເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດເນາະ. ແລ້ວກໍທຸກໆກໍລະນີ ທຸກໆຂັ້ນຂອງການກະທຳຜິດຫັ້ນ ກໍຖືວ່າຈະຖືກປັບໃໝຢູ່ 1% ຂອງມູນຄ່າຜົນເສຍຫາຍເນາະ. ອັນນັ້ນແຫຼະຖືວ່າກົດໝາຍເຮົາກໍໄດ້ກຳນົດຢ່າງຈະແຈ້ງແລ້ວເນາະ. ຖືວ່າຄືນນີ້ກໍຂໍຈົບບົດຮຽນເທົ່ານີ້ເນາະ ຂໍຂອບໃຈ.